າດໃນການສ້າງລາຍໄດ້ຫຼາຍຂຶ້ນ. ຂໍ້ທີເກົ້າ ເຂົ້າໃຈຄວາມແຕກຕ່າງລະຫວ່າງລາຍໄດ້ ແລະ ກະແສເງິນສົດ. ກະແສເງິນສົດເປັນສິ່ງທີ່ສຳຄັນທີ່ສຸດໃນການສ້າງຄວາມມັ່ງຄັ່ງ, ບໍ່ແມ່ນແຕ່ລາຍໄດ້ທີ່ທ່ານໄດ້ຮັບ, ແຕ່ຕ້ອງເປັນລາຍໄດ້ທີ່ຕໍ່ເນື່ອງ ແລະ ໝັ້ນຄົງອີກດ້ວຍ. ຂໍ້ທີ 10 ໃຊ້ລະບົບພາສີໃຫ້ເປັນປະໂຫຍດ. ການເຂົ້າໃຈ ແລະ ໃຊ້ລະບົບພາສີໃຫ້ເປັນປະໂຫຍດເປັນສິ່ງທີ່ສຳຄັນໃນການຈັດການທາງການເງິນ. ໂຣເບີດໄດ້ສອນໃຫ້ໃຊ້ໂຄງສ້າງທາງກົດໝາຍເຊັ່ນ ບໍລິສັດ ເພື່ອຈະສາມາດປະຢັດເງິນຈາກພາສີໄດ້ຫຼາຍກວ່າບຸກຄົນ. ຂໍ້ທີ 11 ການເປັນເຈົ້າຂອງທຸລະກິດ. ການເປັນເຈົ້າຂອງທຸລະກິດຕົນເອງເປັນວິທີທີ່ມີປະສິດທິພາບໃນການສ້າງຄວາມມັ່ງຄັ່ງ, ເພາະທ່ານສາມາດຄວບຄຸມລາຍໄດ້ ແລະ ການເຕີບໂຕຂອງທຸລະກິດໄດ້.